ສະບາຍດີພີ່ນ້ອງປ້ອງປາຍ. ບັດນີ້ຊິມາເວົ້າເລື່ອງຄົນລວຍ ໃນລະຫວ່າງຄົນລວຍກັບຄົນຈົນເນາະ. ຄົນລວຍນີ້ຕາຍຢູ່ຖະໜົນ, ຄົນຈົນນີ້ຕາຍຢູ່ບ້ານ ເພິ່ນວ່າ. ຄົນລວຍນີ້ວຽກຫຼາຍ, ຄົນຈົນນີ້ວຽກໜ້ອຍ. ຄົນຈົນນີ້ກິນກະຫຼາຍ, ຄົນລວຍນີ້ກິນກະໜ້ອຍ ເພາະວ່າເວລາກິນຂອງເຂົາມັນບໍ່ມີຫຼາຍ, ມີແຕ່ເວລາເຮັດວຽກເນາະ, ມີແຕ່ເວລາເຮັດວຽກ, ເວລາເຮັດງານ. ເພາະວ່າຄົນລວຍນີ້ ແຕ່ລະຊົ່ວໂມງນີ້ເປັນເງິນເປັນທອງເບິດ. ແຕ່ວ່າຄົນຈົນເຮົານີ້ທຳມະດາ, ຄົນຈົນເຮົານີ້ມີກໍກິນ ບໍ່ມີກໍຢູ່, ແຕ່ວ່າເວົ້າເລື່ອງກິນນີ້ເບິດມື້ກໍໄດ້. ຄົນລວຍນີ້ກິນບໍ່ໄດ້ເດ້, ເຫິງບໍ່ໄດ້ເດ້, ໃຊ້ເວລາໄປຫຼິ້ນໄປທ່ຽວເຫິງບໍ່ໄດ້. ບໍ່ຄືຄົນຈົນເຮົາເດ້, ຄົນຈົນເຮົາບໍ່ໄດ້ມີວຽກຫຍັງພໍພິລຶກເນາະ. ຄົນລວຍນີ້ວຽກເຂົາຫຼາຍ, ທຸລະກິດເຂົາຫຼາຍ, ເວົ້າເລື່ອງຫັນໃຈເຂົ້າໃຈອອກມີແຕ່ເງິນທັງນັ້ນ. ອັນນີ້ຄືລະຫວ່າງຄົນລວຍ ແລະ ຄົນຈົນເນາະ. ຄົນລວຍຕາຍຢູ່ຖະໜົນເນາະ, ຄົນຈົນຕາຍຢູ່ບ້ານ. ແລ້ວຫຍັງວ່າຕາຍຢູ່ຖະໜົນ? ມັນມີສອງປະເດັນເດ້ພີ່ນ້ອງ. ຄືປະເດັນທີໜຶ່ງ, ປະເດັນທີໜຶ່ງນີ້ຄືການເຈັບການເປັນ. ຄົນລວຍນີ້ກໍໄປໜ້າຕະຫຼອດເດ້, ໄປຈົນໃຈຂາດຈັ່ງມາ, ອັນນັ້ນເຂົາເອີ້ນຄົນລວຍຕາຍຢູ່ຖະໜົນ. ແລ້ວປະເດັນທີສອງບັດນີ້, ປະເດັນທີສອງນີ້ ຄົນລວຍນີ້ມັນຂີ່ແຕ່ລົດແຕ່ເຮືອ ແຕ່ລະມື້ແຕ່ລະເວັນ. ມີໂອກາດໄດ້ຜິດພາດກະລົດປີ້ນລົດຂວ້ຳ ບໍ່ຫຼັບນອກຫຼັບໃນ ກະຕາຍຢູ່ຖະໜົນໄດ້. ມັນມອງຄົນຈົນໄດ້ຕາຍຢູ່ບ້ານ, ຕາຍຢູ່ບ້ານແລ້ວບໍ່ໄດ້ໄປທາງໃດ, ລົດເຮືອກໍບໍ່ມີ. ແຕ່ລະມື້ຢູ່ແຕ່ໃນເຮືອນ ລ້ຽງເປັດລ້ຽງໄກ່ທຳມະດາ ກະຕາຍຢູ່ບ້ານ. ເວລາເຈັບເວລາໄຂ້ກະບໍ່ໄດ້ມີເງິນໄປໂຮງໝໍ ກະຍອມຕາຍຢູ່ບ້ານ ຕາຍຢູ່ເຮືອນ. ນີ້ແຫຼະຄືຄົນລວຍຕາຍຢູ່ຖະໜົນ, ຄົນຈົນຕາຍຢູ່ບ້ານ. ຄົນລວຍນີ້ວຽກຫຼາຍ, ຄົນຈົນນີ້ວຽກໜ້ອຍເນາະ. ຄົນລວຍນີ້ຮັ່ງເງິນຮັ່ງທອງ. ບັດນີ້ໝໍຄົນຈົນນີ້ລວຍວຽກລວຍງານເດ້ພີ່ນ້ອງ, ຈົນແຕ່ເງິນທອງ ແຕ່ວ່າວຽກນີ້ຮັ່ງເດ້, ວືດວຽກເຮັດ, ເຮັດອັນນັ້ນເຮັດອັນນີ້ ປຸບມັນປັບມັນນີ້ກໍບໍ່ລວຍ. ກະຊ່າງມັນເຖາະພີ່ນ້ອງເອີຍ, ມາສະຫຼຸບແລ້ວກະ ໃນລະຫວ່າງຄົນລວຍກັບຄົນຈົນນີ້ກະມີຄ່າສ່ຳກັນພີ່ນ້ອງ, ມີຄ່າສ່ຳກັນ ແລະກະໃຊ້ຊີວິດຄືກັນ, ກິນເຂົ້າມື້ລະສາມເທື່ອຄືກັນ. ກໍກິນຊີ້ນກິນປາ ກິນກົບກິນຂຽດ ກິນພືດຜັກຕ່າງໆຄືກັນ ໃນລະຫວ່າງໃຊ້ຊີວິດຮ່ວມກັນຄືກັນ ໃນລະຫວ່າງຄົນລວຍກັບຄົນຈົນເນາະ. ແຕ່ວ່າ ທໍ່ແຕ່ວ່າຄົນລວຍນີ້ມັນຫາລ້ຽງຊີບຕ່າງກັນກັບຄົນຈົນ. ເພາະຄົນຈົນນີ້ກໍຫາຕ່າງກັນ ແຕ່ວ່າເວົ້າແລ້ວກໍເວົ້າງ່າຍໆ ຄືການຄ້າ ຜູ້ລັກຄ້າໄກ່ ຜູ້ໃບ້ຄ້າໄກ່ ມາຊວກເບິ່ງໄສ້ກໍມີຂີ້ຄືກັນພີ່ນ້ອງ. ນີ້ແຫຼະຄືໃນລະຫວ່າງຄົນລວຍ ແລະ ຄົນຈົນ. ຄົນຈົນນີ້ກະກິນອີ່ມຄືກັນ ຢູ່ໄດ້ ໃຊ້ຊີວິດຄືກັນ ອາຍຸກໍຍືນສ່ຳກັນພໍໆກັນແຫຼະ ໃນລະຫວ່າງຄົນລວຍກັບຄົນຈົນເນາະ. ອັນນີ້ຄືຄົນລວຍ ໃນລະຫວ່າງຄົນລວຍກັບຄົນຈົນເນາະ ມັນກໍພໍໆກັນ. ຖ້າຊິຈຳແນກນີ້ຄືຈຳແນກບໍ່ໄດ້ເລີຍ. ຖ້າໄປເຫັນຢູ່ໝ່ອງໃດໝ່ອງໜຶ່ງ ຖືວ່າບໍ່ຮູ້ວ່າຜູ້ໃດລວຍຜູ້ໃດຈົນ, ໄປເຫັນໃນການໃນງານ ຫຼືວ່າໃນຊຸມຊົນໃຫຍ່ໆ ຊິບໍ່ຮູ້ເລີຍວ່າຜູ້ໃດເປັນຄົນລວຍ ຜູ້ໃດເປັນຄົນຈົນເນາະ. ຊິບໍ່ຮູ້ເລີຍ. ບາງຄົນກໍລວຍ ຫາກແຕ່ງໂຕທຳມະດາກໍມີ, ບາງຄົນກໍຈົນ ກໍແຕ່ງໂຕຫຼູຫຼາ ກໍບໍ່ອຶດບໍ່ຢາກ. ເຮົາຈະຈຳແນກບໍ່ອອກ ເວລາຢູ່ໃນຊຸມຊົນ ເຮົາຈະຈຳແນກບໍ່ອອກພີ່ນ້ອງເຮົາ. ອັນນີ້ຄືເວົ້າເລື່ອງຄົນລວຍແລ້ວກໍຄົນຈົນເນາະ.